ຊິມາອາບນ້ຳຫຼິ້ນ. ໂອ້ ອາບນີ້ຄູ່ມື້ບໍ່? ເອົ້າ ບໍ່ໄດ້ຮຽນຊະ? ວິຖີຊີວິດຊາວບ້ານປ່າແທ້ໆ ຮ້ອຍ ເວົ້ານ້ອຍໆ ແຕ່ມີສະເໜ່. ສາວອາໂນເຊ ແມ່ ໄປອາບນ້ຳບໍ່ ຜູ້ສາວວ່າ? ໂອ້ ໄລ່ໝູ. ໂອ້ ເຮັດແນວໃດກິນນີ້ ສາວນົວ? ໂອ້ ສະບາຍດີຜູ້ສາວ. ລາວບໍ່ໄດ້ຂີ້ອາຍໃດ. ບໍ່ໄດ້ຂີ້ອາຍເນາະ. ຊື່ແນວໃດກໍນາງ? ຊື່ນົວ. ນົວ. ນົວ. ເຈົ້າບໍ່ກວາດເຮືອນວັບໆເມື່ອກີ້ນະ? ແມ່ນ. ໂອ້ ກວາດວັບໆອີກ. ຍັງຮຽນໜັງສືຢູ່ບໍ່ນາງ? ແມ່ນ. ໂອ້ ຮຽນຢູ່ໃສ? ຮຽນຢູ່ຈຸດສຸມພະວັງ. ໂອ້ ຢູ່ພະວັງນີ້. ປີນີ້ຫ້ອງເທົ່າໃດ? ມ.4. ມ.4 ຈົບໄປປີນີ້ເນາະ. ທ່ຽວເອົາບໍ່? ຈົບມັດທະຍົມຕອນຕົ້ນ. ບໍ່ ໄປນອນຢູ່ພຸ້ນ. ໄປນອນຢູ່ພຸ້ນເລີຍ. ວັນສຸກລະມາ. ໂອ້ ວັນສຸກລະມາ ຄືມື້ນີ້ລະມາແຫຼະເນາະ. ໂດຍ. ຢູ່ກັນຈັກຄົນຢູ່ເຮືອນ ຫຼາຍຄົນບໍ່? 10 ຄົນ. ໂອ້ 10 ຄົນ. 10 ຈະເປັນລູກສາວຜູ້ທີເທົ່າໃດ? ສາວກົກ. ລູກສາວກົກເລີຍ. ແມ່ນ. ກະດອງແພງຂະໜາດເລີຍແຫຼະ ເນາະ. ລູກສາວກົກ ອາຍຸຈັກປີແລ້ວນະ? 17 ປີນີ້. 17 ປີນີ້ເນາະ ປີໜ້າກໍ 18. ໂອ້ ອັນນັ້ນບໍ່ພໍ່ນະແມ່ນບໍ່? ແມ່ນ. ໂອ້ ພໍ່ເຖົ້າເດ້ເນາະ. ພໍ່ເຖົ້າແລ້ວ. ກຳລັງຊິໄປເຮືອນອັນນັ້ນ ເຮືອນນາຍເພິ່ນວ່າເນາະ ກໍເລີຍພາກັນລັດສອບຖາມຊະກ່ອນ ມື້ໜ້າຈັ່ງໄດ້ມາເວກ. ໄປຊ່ອຍເວກເຂົາຢູ່ຫັ້ນແຫຼະເນາະ ໄປບໍ່? ຄືຊິໄປ. ອຸ້ຍເດີເນາະ. ໂດຍ. ອີຫຍັງ? ເຂົາເຈົ້າຈ້ຳຜີເດ້. ໂອ້ ຈ້ຳຜີມືດເດ້ເນາະ. ໂອ້ ບໍ່ ເຂົາເຈົ້າຫິ້ວເຂົ້າໄປແມ່ນບໍ່? ໄປຊ່ວຍແມ່ນບໍ່? ເຂົາເຈົ້າເຮັດອີຫຍັງນະ? ເຮັດງານຈ້ຳຜີ. ຈ້ຳມາໂບນ ຈ້າໂບນ. ຈ້າໂບນ ເປັນເຮືອນຂອງບຸກຄົນບໍ່? ແມ່ນ. ບໍ່ແມ່ນລວມເນາະ. ບໍ່. ໂອ້ ເຮືອນບຸກຄົນ. ອັນນີ້ກຳລັງຊິໄປຊ່ວຍວຽກບໍ່? ບໍ່ ຊິໄປຫານາຍ ຊິໄປຕັກນ້ຳໃຫ້ຫຼານ. ຕັກນ້ຳ ໂອ້ ໄປຕັກນ້ຳໃຫ້ແມ່ນາຍ. ໂດຍ. ຕັກນ້ຳໃຫ້ແມ່ນາຍ. ດູເນາະ. ແມ່ນາຍນີ້ກໍຄືເປັນແມ່ຂອງພໍ່ບໍ່ ຫຼືຂອງແມ່? ຂອງແມ່. ຂອງແມ່. ຢາໝູ. ແມ່ເຖົ້າ ແມ່ເຖົ້າເນາະ. ແມ່ນ. ສະບາຍດີພໍ່ເຖົ້າ. ໂອ້ ໄປຕັກນ້ຳເນາະ. ອັນນີ້ລະຊິໄປຊ່ວຍອັນແມ່ນາຍເພິ່ນວ່າເນາະ ຊິໄປຊ່ວຍ. ໄກບໍ່ເຮືອນຫຼັງໃດ? ກໍບໍ່ໄດ້ໄກ. ແຄມທາງນີ້? ບໍ່. ເຂົ້າໃນພຸ້ນ. ແມ່ນ. ລິບໆເຂົ້າໃນ. ມັນໄປຕັກນ້ຳ ຕັກຢູ່ທາງໃດ? ຕັກທາງພຸ້ນ ທາງພີ້? ຢູ່ບົນຫັ້ນແຫຼະ ບົນເຮືອນຕາມທາງ. ຕາມທາງນີ້ແຫຼະ. ໂອ້ຍ ໄປນຳໄດ້ບໍ່? ຢາກໄປເຫັນເຈົ້າຕັກນ້ຳ ໄດ້ເນາະ. ໄປຊະ ຄັນນັ້ນໄປເລີຍໄດ້ຊະເນາະ. ເອົາ ຕາມນ້ອງພາເພິ່ນໄປ. ນ້ອງນົວ ນົວກັບນວນນີ້ຄ້າຍໆຄືກັນເນາະ ຕັກນ້ຳ. ໂອ້ໂຫ ມີກິລາພື້ນບ້ານ. ໄປຕັກນ້ຳໃຊ້ບໍ່? ໄປຕັກນ້ຳໃຊ້ ຕັກນ້ຳກິນນາງ? ຕັກນ້ຳກິນ. ຕັກນ້ຳກິນ. ຍ່າງເຂົ້າມານີ້ເດ້ ໃຫ້ແມ່ນາຍ. ລົດມາ ລອງ. ບ້ານນີ້ບ້ານໃຫຍ່ເຕີບເນາະ. ຕ້ອງໄດ້ເດີນທາງ ເຮັດກິນນີ້ເນາະ. ອັນນີ້ເປັນແມ່ເຖົ້າຂອງນ້ອງນົວເນາະ. ລາວໄດ້ເຮັດ ຕາມຫຼານສາວມາເຮືອນ. ເຖົ້າເອີຍ ມາອີກແລ້ວໄດ໋. ຂໍອະນຸຍາດເດີແມ່ເຖົ້າເດີ. ໂອ້ ຫຼານສາວນີ້ມາຕັກນ້ຳໃຫ້ບໍ່ ແຕ່ລະມື້ນີ້? ໂອ້ ນີ້ໆໆ ນີ້ຄືເຮືອນເພິ່ນ. ໂອ້ ເບິ່ງງົວຄືຊິຫຼາຍເນາະ ເບິ່ງມີແຕ່ຂີ້ງົວເຕັມໝົດເລີຍນີ້. ຄືຊິແມ່ນງົວຫຼາຍພີ່ນ້ອງເອີຍ. ນີ້ ອັນນີ້ຄືເຮືອນເພິ່ນ. ໄປຕັກຢູ່ໃສນ້ຳນີ້? ໂອ້ ຢູ່ພຸ້ນບໍ່? ແມ່ນຫຍັງກັບຄືນນີ້? ອາດຊິມືດໜ້ອຍໜຶ່ງພີ່ນ້ອງ ເປັນນ້ອງສາວເພິ່ນ. ຕັກນ້ຳກິນ ແມ່ນາຍ. ຂໍອະນຸຍາດເດີແມ່ນາຍເດີ. ອັນນີ້ບໍ່ແມ່ນາຍນະ? ບໍ່ແມ່ນຕິ? ນີ້ບໍ່ແມ່ນາຍ? ບ້ານຊວນ ຄືເທິງເຮືອນເລີຍເດ້. ໂອ້ ເຈົ້າຄືໄດ້ອາຫານດີແທ້ແມ່ເຖົ້າ. ປີ້ງປາ. ໄດ້ອາຫານດີເນາະ. ປາໂຕນີ້ເອີ້ນຫຍັງ? ປາໂຕນີ້ເອີ້ນລູກຫຍັງວະ? ລູກຮວກ ບໍ່ແມ່ນ. ໂຕຫຍັງວະ? ລູກໃຫຍ່ໆນີ້ຄັກ. ລູກກົບບໍ່? ລູກເກັດ ລູກໂຕນີ້ເລີຍບໍ່? ລູກໂຕນີ້ເລີຍບໍ່? ແມ່ນ ບໍ່ແມ່ນ. ບໍ່ແມ່ນ ບໍ່? ອີຫຍັງນ້ອງນົວນັ້ນນະ? ພາສາເຈົ້າເອີ້ນຫຍັງນ້ອງນົວນີ້? ນ້ອງສາວ ມີໂຕໃຫຍ່ໆນີ້. ຢາບໍ່? ແມ່ນ. ຮະ? ຢາຂ້ຽວ. ໂອ້ ເວົ້າຄົນລະເລື່ອງ ເວົ້າເລື່ອງລູກຮວກພີ້. ນີ້ໆ ລູກຮວກນີ້ ລູກຮວກໂຕຫຍັງອັນນີ້? ລູກກົບບໍ່ ຫຼື ບໍ່ສຳພາດ. ຮະ? ກ່ອນກວດກ່ອນກັນກີ້. ກ່ອນກວດ. ກ່ອນກວດບໍ່? ແມ່ນ. ຂຽດເນາະ. ໂອ້ຍ ຄັກອີ່ຫຼີພີ່ນ້ອງ. ລູກຂຽດຄືໃຫຍ່ເນາະ. ທັງເຫັດພ້ອມ ລູກຂຽດ ລູກຂຽດ. ມັນຈະຄືໂຕນັ້ນເນາະ ໂຕໃຫຍ່ໆນະ ມັນຢູ່ເທິງພູ ຈະຄ້າຍໆລູກກົບ. ອັນນີ້ນະ ແຕ່ວ່າກົບມັນບໍ່ໄດ້ດຳປານນີ້. ກົດຕະມາວນະ. ກົດຕະມາວ ແປວ່າຫຍັງກົດຕະມາວ? ກົບຫີນ. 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 ມັນເປັນຂຽດຫີນ. ຂຽດຫີນເນາະ. ໂອ້ ມັນຊິຈັບຢູ່ຕາມໜ້າຜາຫຼາຍໆດອກ. ກິນບໍ່ເມົາບໍ່ນີ້? ອໍ ຕ້ອງອາຫານນີ້ເນາະ. ຄັກຂະໜາດເລີຍ. ອັນນີ້ເຕ້ຍກໍ ໂອ້ ເຫັດຂາວຫຼາຍອີ່ຫຼີ. ຄຸໃນມືນ້ອງນົວນະ ບໍ່ໄດ້ຊື້ເອົາໃດ໋ ຄຸອັນນີ້ນະ ເຮັດຈາກອັນບັງຈ້ອງເລີຍ. ທາງໃດ? ນີ້ບໍ່? ຕັດຢູ່ນີ້ບໍ່ນາງ? ໂອ້ ຢູ່ນີ້ ຢູ່ນີ້. ຍ່າງຕາມໜ້າຕາມຫຼັງນະເຮົານີ້. ໂອ້ ຢູ່ໃກ້ໆນີ້ໂລດ. ໄປເນາະ. ເຈົ້າມາຕັກຄູ່ມື້ບໍ່ນາງ? ຕັກແຕ່ວັນສຸກວັນທິດ. ມື້ໄປໂຮງຮຽນບໍ່ໄດ້ຕັກວ່າ ຊັ້ນ. ສຸກເສົາທິດເນາະ. ແມ່ນ. ສຸກເສົາທິດແລ້ວມາຕັກເພິ່ນວ່າ. ນ້ອງນົວເປັນລູກສາວກົກ ສະແດງວ່າວຽກເຮືອນການຊານນີ້ ນ້ອງແຫຼະເນາະເປັນຫຼັກເນາະ. ແມ່ນ. ໂອ້ ແຕ່ວ່າພໍ່ແມ່ກໍຍັງໜຸ່ມຢູ່ເນາະ ແມ່ນບໍ່? ລູກກົກ ສ່ຳນີ້ລູກກົກ. ເຂົາເອີ້ນວ່າເນາະ ຮູ້ຈັກວຽກຈັກງານພີ່ນ້ອງ ວຽກງານເປັນໝົດ. ອັນນີ້ມັນໄຫຼຕະຫຼອດເລີຍບໍ່ນ້ຳນີ້? ໂອ້ ນ້ຳແຕ່ພູພຸ້ນເນາະ. ອັນນີ້ຕໍ່ໃຜຕໍ່ມັນບໍ່ ຫຼືວ່າເຮົາຊື້ທໍ່ນຳກັນມາລະໃຊ້ນຳກັນໝົດ? ບໍ່ ຕໍ່ໃຜຕໍ່ມັນ. ໂອ້ ແຕ່ວ່າໃຜຢາກມາຂໍໃຊ້ນຳ ຜູ້ບໍ່ມີນີ້ກໍໄດ້ເນາະ. ເອົ້າ ກໍຊິມີເວລາຢູ່ດົນຢູ່ພີ່ນ້ອງເອີຍ ເພື່ອນ້ຳຊິເຕັມນັ້ນເນາະ ຊິມີເລື່ອງເລົ່າຫຼາຍຢູ່. ແຕ່ລະມື້ນີ້ໄປຮຽນຢູ່ພຸ້ນແຫຼະ ເອົາຖືອາຫານໄປກິນບໍ່? ບໍ່. ມີແຕ່ໄປຫາຢູ່ພຸ້ນເລີຍ? ແມ່ນ ເຂົາເຈົ້າຊື້ໃຫ້. ອໍ ໂຮງຮຽນກິນນອນ. ໂຮງຮຽນກິນນອນບໍ່? ແມ່ນ ເປັນຊົນເຜົ່າ. ອໍ ເປັນໂຮງຮຽນຊົນເຜົ່າເນາະ ໂຮງຮຽນກິນນອນ. ເປັນຫ້ອງ ເອີ້ນວ່າຫ້ອງແຖວເນາະ ຫ້ອງລວມເນາະ. ເປັນໂຮງຮຽນກິນນອນ. ນອນເຕັງສອງຊັ້ນບໍ່? ເຈົ້ານອນຊັ້ນເທິງບໍ່ ຊັ້ນລຸ່ມ? ຊັ້ນລຸ່ມ. ກໍໂຕແຕ່ລະຮ້ອນເນາະລະເນາະ. ຄັນຮ້ອນລະນອນຊັ້ນເທິງ. ຮ້ອນລະນອນເທິງ. ແມ່ນ. ໜາວນອນລຸ່ມ. ຍາມໜາວລິກລົງໆ. ບໍ່ນາງ ນອນແລ້ວມີເຄີຍເຫັນຄົນຕົກບໍ່? ລະເມີລະຕົກ? ບໍ່ເຄີຍ. ບໍ່ມີເນາະ. ໂປ້ ໄປຫາ ເຄີຍຢູ່ບໍ່? ສົມມຸດວ່າອາຫານຢູ່ນັ້ນນະ ກິນຫຼາຍແລ້ວເຮົາເບື່ອແລ້ວເຮົາໄປຫາອາຫານກິນເອງ. ເຄີຍ. ເຄີຍເນາະ. ໂອ້ ໄປຫາແຖວໃກ້ໆນັ້ນບໍ່? ແມ່ນ ແຖວໃກ້ໆຫ້ອງພັກຫັ້ນແຫຼະ. ໂອ້ ໄປຫາອີ່ຫຍັງ? ໜໍ່ໄມ້. ໜໍ່ໄມ້ ອາຫານຫຼັກແລ້ວເນາະ ໜໍ່ໄມ້ເນາະ. ເປັນຂຽດເປັນຫຍັງເດ້? ເປັນປູເປັນປາເດ້? ຂຽດກະຫາ ປາຫາ. ອໍ ໄປຫາແຕ່ລະວັນ. ມີເຮືອນຄົວມີຫຍັງຂ້າງໃນບໍ່? ແມ່ນ. ມີຄົບດອກ. ມ່ວນຢູ່ບໍ່ອີ່ນາງ? ມ່ວນ. ມ່ວນເນາະ ໄປຮຽນແລ້ວກໍມ່ວນເນາະ. ຈົບ ມ.4 ນີ້ໄປທາງໃດຕໍ່ບາດ? ໄປຮຽນຫຍັງ? ໄປເຊໂປນຕໍ່. ໂອ້ ຊິໄປເຊໂປນບໍ່? ໂດຍ. ເຂົາເຈົ້າສົ່ງຮຽນແມ່ນບໍ່? ໂອ້ ດີລະ ດີລະ. ໄປຮຽນຢູ່ໂຮງຮຽນຊົນເຜົ່າເຊໂປນຕໍ່ເດ້. ເຈົ້າກໍຕັ້ງໃຈວ່າຊິຮຽນເນາະ. ໂດຍ. ຮຽນໃຫ້ຈົບລະ. ຮຽນໃຫ້ຈົບເດີອີ່ຫຼ້າເດີ. ຢ່າຟ້າວ ຢ່າຟ້າວເອົາຜົວເດ້. ສ່ວນຫຼາຍນີ້ ສ່ຳເຈົ້ານີ້ເລີ່ມຢາກໄດ້ຜົວແລ້ວ ບາງຄົນຕັ້ງແຕ່ 14 ແມ່ນບໍ່? ເຂົາບໍ່ໄດ້ຮຽນເດ້. ເຂົາບໍ່ໄດ້ຮຽນ ເຂົາເອົາຜົວໂລດເນາະ. ເຈົ້າກໍເຄີຍຄິດຢູ່ບໍ່ນາງວ່າຢາກໄດ້ຜົວ? ບໍ່ເຄີຍ. ໂອ້ ດີແລ້ວ. ດີລະເນາະ ຮຽນໃຫ້ຈົບ ໃຫ້ພໍ່ແມ່ໄດ້ເພິ່ງພາອາໄສ. ຄັນເອົາຜົວແລ້ວກໍຈົບເລີຍ. ເຫັນແລ້ວເດ້ເນາະ ເຫັນແວ່ນແຍງແລ້ວເດ້ເນາະ ໝູ່ໜຶ່ງໝູ່ເອົາເນາະ ໝູ່ເອົາໄປແລ້ວກໍເຮັດອີ່ຫຍັງ ຄັນເອົາຜົວໄປແລ້ວ ເຮັດໄຮ່ເຮັດສວນແມ່ນບໍ່? ທຸກແລ້ວບັດນີ້ເນາະ. ຕີກັນຜິດກັນ ໄດ້ລູກ ໄດ້ລູກໄດ້ເຕົ້າແຮງຍາກອີກພີ່ນ້ອງ. ນີ້ ອັນນີ້ຄືສາວຊົນເຜົ່າຜູ້ໜຶ່ງເນາະ ທີ່ເພິ່ນນີ້ກຳລັງໄດ້ຮັບການສຶກສາທີ່ດີ ກໍຄືໄດ້ຮຽນໂຮງຮຽນກິນນອນຂອງຊົນເຜົ່າ ຢູ່ເຂດເມືອງເຊໂປນນີ້ແຫຼະ ຢູ່ໃນເຂດຊົນນະບົດ. ຍາມນັ້ນມາອອກຟືນເຕັມຫຼັງ. ອັນນີ້ໄດ໋ ດຸຂະໜາດເນາະ. ຄັນໄປຢູ່ໃນເມືອງນີ້ ເຂົາວ່າສາວໃນເມືອງເລີຍເຈົ້າໄດ໋ ບໍ່ແມ່ນໄດ້ສາວຊົນນະບົດໄດ໋. ຄືໃນເມືອງເລີຍນີ້ນະ. ເຮັດໄປເລີຍ ງາມແບບບໍ່ໄດ້ປັ້ນແຕ່ງເລີຍພີ່ນ້ອງເອີຍ. ບໍ່ໄດ້ທາຫຍັງບໍ່ໜ້ານະ? ໂອ້ ງາມແບບທຳມະຊາດ. ອັນນີ້ແຫຼະເຂົາເອີ້ນວ່າ ກໍບໍ່ໄດ້ທາເນາະ ເຂົາເອີ້ນວ່າງາມແບບມີສະເໜ່ ງາມແບບ ຍິ້ມງາມເນາະ. ແມ່ນ ຍິ້ມກໍງາມ ຂະໜາດບໍ່ຍິ້ມກໍຍັງງາມ. ເຫັນບໍ່ ຄົນງາມເລີຍພີ່ນ້ອງເອີຍ. ໄດ້ເຫັນບໍ່ ໄດ້ເຫັນຄລິບຕົວເອງບໍ່ຢູ່ໂຮງຮຽນ? ເຫັນ. ເຫັນເນາະ. ເຫັນບໍ່? ໝູ່ບໍ່ທ້ວງບໍ່? ໝູ່ແຊວບັກຫຼາຍ ໆ ໝູ່ແຊວຫຼາຍໆເນາະ. ລາວເປັນຄົນມີອາຍເດ້. ເອີ ຄັກ ອັນນີ້ເອົາຢຽບຂີ້ນີ້. ອາບນ້ຳບໍ່? ບໍ່. ເອີ ອໍ ຊິເລີ່ມຊິອາບແລ້ວ ເລີ່ມຊິອາບເນາະ. ໃຫ້ອີ່ຫຼ້າຕັກນ້ຳແລ້ວກ່ອນ. ໂອ້ ມາໄປເລິກໆ ກະນັ້ນ ນ້ຳມັນບໍ່ມີສານເຄມີ. ບໍ່ມີດອກ ລຸ້ນນີ້ເນາະ ມາແຕ່ພູເລີຍເນາະ. ຄັກ ນ້ຳມາແຕ່ຜາ ຜາເດ້. ນົມຜາ ນົມຜາ ນົມຜາບໍ່ນີ້? ໂອ້ ນະ ໄດ້ຫາກໍໄດ້ຍິນເດ້ນີ້. ນົມຜາຄືຫຍັງ? ເອີ ໂຕຂາວໆ ນັ້ນບໍ່? ມັນຢາດປັບ ມັນຢາດປັບໆ ອອກຈາກນົມຜານີ້ ເຂົາເອີ້ນນົມຜາ. ມັນຊຶມ. ເອີ ຫີນຍ້ອຍເດ້. ເອີ ຫີນຍ້ອຍ ມັນຊຶມຈາກຫຼາຍໆ ແລ້ວມາໂຮມກັນ ມັນໄຫຼລົງມາເປັນນ້ຳເລີຍ. ແມ່ນແຫຼະ. ເຢັນເດ້ເນາະ ເຢັນຄັກຂະໜາດນີ້ເນາະ. ນ້ຳທີ່ເຂົາເຈົ້າຕັກນີ້ພຸ້ນ ໄຫຼໄປແຕ່ຜາໜ່ວຍນີ້. ແມ່ນແຫຼະ. ເຂົ້າໄປໃນຈະມີສາຍທໍ່ເຕັມຢູ່ໃນຖ້ຳ. ເຈົ້າກໍເຮັດຢູ່ເຮັດກິນເປັນບໍ່? ເປັນເນາະ. ໂອ້ ນະ ຄັກແລ້ວຊັ້ນນະ. ໂດຍ ມື້ເຊົ້ານີ້ນ້ອງເພິ່ນພາໄປຊ່ອຍວຽກ. ໂດຍ. ຄັນບໍ່ຄ່າຊ່ວຍວຽກນີ້ ຊິຫາຊື້ໄກ່ມາໃຫ້ເພິ່ນຕົ້ມສູ່ກິນເນາະ ບໍ່ກໍໄປຫາຊ້ອນປູຊ້ອນປາກໍຄັກຄືກັນໄດ໋. ມື້ໃດ? ຮະ? ມື້ໃດກໍໄດ້. ຍັງຢູ່ບໍ່ປາ? ມື້ໃດກໍໄດ້ ຄັນນ້ອງວ່າງ. ຍັງຢູ່ບໍ່ປາ? ຢູ່ນີ້ກໍຍັງ. ມາຄູ່ມື້ບໍ່? ໂອ້ ມື້ອື່ນເພິ່ນວ່າຂ້າໄປເຮັດວຽກຊ່ວຍໃຜບໍ່ຈັກ. ເຂົາເຈົ້າເຮັດບຸນບໍ່? ເຮັດຮີດເນາະ. ເຮັດຮີດ. ເອີ ເຮັດຮີດຢູ່ໃສນີ້? ສັນຍານໂທລະສັບນີ້ມີຈັກມື້ແລ້ວ? ຫາກະມື້ນີ້ແຫຼະ. ຫາກະມື້ນີ້ເປັນເນາະ. ເອີ ເຂົາປິດສັນຍານ. ແມ່ນ. ບໍ່ໄດ້ມີເດ້. ບໍ່ມີເລີຍ ເຂົາປິດສັນຍານ. ບໍ່ໄດ້ເບິ່ງເລີຍເນາະ. ຫາເດ້. ໂອ້ ຢ້ານຫາກະຕອນແລງນີ້ເນາະ. ແມ່ນແຫຼະ. ມັນຕ້ອງມີອີ່ຫຍັງຈັກຢ່າງແລ້ວຊັ້ນນະ. ເຈົ້າກໍພວກລົດຈົກຕາມທາງ ແລ້ວຈົກໄມ້ ແລ້ວມັນເກາະສາຍຂາດນະບໍ່ຈັກ. ຢ້ານແມ່ນ. ແມ່ນບໍ່? ເວົ້າບໍ່ໄດ້ ເວົ້າບໍ່ໄດ້ເນາະ ສາຍ. ໄດ້ບໍ່ອີນາງ? ອ້າຍຫິ້ວຊ່ວຍບໍ່? ເອົາ ອ້າຍ ຫິ້ວໃຫ້ກໍໄດ້ອີນາງ. ທັງຫິ້ວທັງຫາບ ຊ່ວຍອີກອີນາງ. ສາວອາບນ້ຳບໍ່ນີ້ຮະ? ສາວອາບນ້ຳເຊ. ແມ່ ໄປອາບນ້ຳບໍ່ຜູ້ສາວອະ? ໂອ້ ໄລ່ໝູຄັກເນາະ. ໄປອີນາງ. ອ້າຍເຫັນນ້ຳມັນກໍຢາກໂດດຕົມແລ້ວນະ. ໂອ້ຍ ເນາະ ຄັກອັນນີ້ນະ. ເປັນຕາແພງດີພີ່ນ້ອງເອີຍເນາະ ເປັນຕາຮັກ ຄົນດຸຄົນໝັ່ນ ຮູ້ຄວາມໄດ໋ ຮູ້ຈັກຄວາມຫຼາຍ. ຄືວ່າສາວຊົນນະບົດນີ້ເປັນສາວທີ່ວ່າບໍ່ໄດ້ປັ້ນແຕ່ງ ຮູ້ຈັກໜ້າວຽກ ມາແຕ່ໄຮ່ແຕ່ສວນ ແລ້ວກໍຍັງເຮັດວຽກເຮືອນວຽກຊານ. ອັນນີ້ມາແຕ່ຮຽນໜັງສື ແລ້ວເພິ່ນກໍຍັງມາຕັກນ້ຳໃຫ້ແມ່ນາຍເພິ່ນຢູ່ເນາະ ກໍຄືແມ່ຂອງແມ່. ບໍ່ ອີນາງ ເຮັດແຕ່ຍັງນ້ອຍພຸ້ນບໍ່ ຫາບນ້ຳອີ່ຫຍັງນີ້? ແມ່ນ. ແຕ່ຍັງນ້ອຍເນາະ. ໂດຍ. ເອີ ໄປ ແຕ່ຍັງນ້ອຍໆ ພຸ້ນໃດ໋. ໃຫ້ຖືໃຫ້ບໍ່ອີນາງ? ປົງກ່ອນກໍໄດ້ ອ້າຍເອົາຂຶ້ນໃຫ້ກໍໄດ້. ຕຸກນະ ໄດ້ບໍ່? ໂອ້ ຢາກມືດໆ ໜ້ອຍໜຶ່ງເນາະ. ຄັກເອີຍ ນີ້ບໍ່ເສຍ ປາຊິວບໍ່ນີ້? ລູກເອີຍ ມາຈະກິນໃນລູກ. ຮະ? ເອົາຊິ ເອົາ ບໍ່ ບໍ່ ເອົາ ບໍ່ ລູກເອີຍ ກິນຊິແນ່. ໃຫ້ເຈົ້າແມ່ເຖົ້າ ໃຫ້ເຈົ້າກິນເລີຍ. ຂອບໃຈເດີ ຂອບໃຈຫຼາຍໆ. ໃຫ້ແມ່ເຖົ້າຫັ້ນແຫຼະກິນ. ເອີ ຄັກເດີນີ້. ໂອ້ ຄວາມມີນ້ຳໃຈຂອງເພິ່ນພີ່ນ້ອງ. ຕັກນ້ຳໃຫ້ແມ່ເຖົ້າ. ບໍ່ແມ່ນແຕ່ ໂອ້ຍ ປາ ລູກເອີຍ ກິນນະ ລະຫັນປາ. ໂອ້ຍ ຂອບໃຈ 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 ຂອບໃຈ. ໂອ້ຍ ຄວາມມີນ້ຳໃຈຂອງແມ່ເຖົ້ານີ້ບໍ່ທຳມະດາພີ່ນ້ອງເອີຍ. ອີສັງເພິ່ນກໍຢາກເອົາໃຫ້ກິນ. ອໍ ສ່ຳນີ້ກໍຄວາມມີນ້ຳໃຈສຸດຍອດແລ້ວ. ປາ ຂອບໃຈຫຼາຍໆ ຂອບໃຈຫຼາຍໆ ຂອບໃຈ. ອ້າວ ລອງໃສ່ຂີ້ ໃສ່ຂີ້ຊ່ອຍເພິ່ນເບິ່ງດູນະ. ເອີ ເອີ ໃຫ້ຫຼານສາວເຮັດເບິ່ງ. ເຈົ້າມາແຕ່ເມື່ອຍໆ ນະເນາະ. ອ້າຍກໍບໍ່ຮູ້ມາລູກ ບໍ່ຮູ້ເລີຍ ຕະດັງເລີຍ. ເອີ ຕະດັງເນາະ ຄັນມາເບົາລູກກູດັງ ຄັນມາກລາຍລູກກູຕະດັງມາອັກທາງ. ກລາຍຕະດັງເລີຍເນາະ. ເອີ ນີ້ ແບັດກໍຊິໝົດແລ້ວບາດນີ້. ໂອ້ ເຮັດແນວໃດກິນນີ້ ສາວນົວ? ອ້າວ ມັນບໍ່ກ່ຽວກັບ ຄັນສົມມຸດເຈົ້າໄດ້ຈັ່ງຊີ້ມາແລ້ວ ເຈົ້າເຮັດແນວໃດກິນ? ຂົ້ວເອົາ. ຂົ້ວບໍ່? ໂອ້ ໃສ່ອີ່ຫຍັງນີ້? ເກືອ ໝາກເຜັດ ແປ້ງນົວ. ແມ່ນ. ບໍ່ໄດ້ໃສ່ເຂົ້າເບືອໃສ່ຫຍັງບໍ່? ໃສ່. ໃສ່ບໍ່? ໂອ້ ເນາະ ແຊບເດ້ປານີ້ເດ້. ບໍ່ແມ່ນປາເນາະ. ເປັນເນາະ ເຈົ້າເນາະ ແຕ່ງຢູ່ຄົວກິນເນາະນາງເນາະ. ນີ້ອ້າຍຈະກິນອາຫານທຳມະຊາດແບບນີ້. ໄກບໍ່? ຄັນສົມມຸດເຮົາໄປຫານີ້ໄກບໍ່? ອັນນີ້ ແມ່ນ. ໄກ. ໄກເນາະ. ພຸ້ນຢູ່ພູລະເຊີນພຸ້ນ. ໂອ້ ພູລະເຊີນພຸ້ນ. ແມ່ນ. ໄປບໍ່ແມ່ນໝົດມື້ພຸ້ນບໍ່ນີ້? ໝົດມື້. ໄປໝົດມື້ຈັ່ງໄດ້ສ່ຳນີ້. ໂອ້ ຄັນຜູ້ບໍ່ດຸບໍ່ໝັ່ນ ໝັ່ນຍ່າງ ໝັ່ນອັນຫຍັງອີ່ຫຼີນີ້ບໍ່ໄດ້ເດ້ນີ້ເນາະ. ຂີ່ລົດຈັກໄປກໍຮອດບໍ່? ໂອ້ ເອົ້າ ຄືອາຫານການກິນແຕ່ລະມື້ຢູ່ເຮືອນກິນກັບອີ່ຫຍັງຊັ້ນນະ? ບາງທີກໍໜໍ່ໄມ້ ມື້ນີ້ກິນໂອ້ນ. ມື້ນີ້ກິນໂອ້ນ? ແມ່ນ. ໂອ້ ໄດ້ໂຕໂອ້ນນີ້ ເຮັດແນວໃດໄດ້ນະ? ຂຸດບໍ່? ແມ່ນ ພໍ່. ໂອ້ ພໍ່ໄປຂຸດ. ໂອ້ ອາຫານດີແທ້ພີ່ນ້ອງເອີຍ ເລືອດແປງເນາະ ຄືຊິແຊບເນາະ ເລືອດແປງ ໂອ້ນ ເຄື່ອງປ່າຂອງດົງເນາະ. ມີແຕ່ເຄື່ອງປ່າຂອງດົງ ມັນຍັງອຸດົມສົມບູນເດ້ ເຂົາເອີ້ນວ່າປອດສານພິດ. ອາຫານດີໆ ພີ່ນ້ອງ ມື້ນີ້ໄດ້ມາຕາມຕິດວິຖີຊີວິດນ້ອງນົວ ພີ່ນ້ອງເນາະ ນ້ອງນົວ ສາວລາວບ້ານປ່າ ອີກຄົນໜຶ່ງພີ່ນ້ອງ ທີ່ກະຕັນຍູຮູ້ບຸນຄຸນ ເຮັດວຽກເຮັດງານຊ່ວຍພໍ່ຊ່ວຍແມ່ ແລ້ວກໍຍັງໄດ້ມາຊ່ວຍແມ່ຂອງແມ່ ກໍຄືເພິ່ນເອີ້ນວ່າແມ່ນາຍເນາະ ພໍ່ຕາແມ່ນາຍ ມາຄົວແນວຢູ່ແນວກິນຊ່ວຍເພິ່ນ. ບ້ານເຈົ້ານີ້ ອີ່ຫຼ້າ ເຂົາເອີ້ນວ່າຂຽດອີ່ຫຍັງອັນນີ້ນະ? ອັນນັ້ນຂວດເຣ. ຂວດເຣ. ແມ່ນ. ບ້ານເຮົາຂຽດຫຍັງວະ? ຂຽດຕະໂອດ ຂວດເຣ ແມ່ນບໍ່? ອັນນີ້ກົບຫີນ ອັນນີ້ເຂົາເອີ້ນ ກົບຫີນບໍ່? ກົບຫີນ ຄືບໍ່ຄືກັນເດ້ ກົບຫີນ ມີກົບຫີນເນາະ. ລູກອັນກົບຫີນນີ້ລະວະ ອັນໂຕດຳໆທີ່ ບໍ່ແມ່ນເນາະ ບໍ່ແມ່ນ ຄົນລະຢ່າງອີກເນາະ ຄົນລະຊະນິດອີກເດ້ພີ່ນ້ອງ. ບໍ່ຄືກັນ. ນີ້ ເອົາ ຂໍອະນຸຍາດເດີ ນີ້ເບິ່ງກ່ອນ ນີ້ ໂອ້ຍ ອາຫານເນາະ ແຊບເນາະ ໂຕນີ້ກໍ ໂອ້ ເຄີຍກິນແຕ່ຕອນຍັງນ້ອຍ ໃຫຍ່ມາບໍ່ເຄີຍກິນລະ ບໍ່ຄ່ອຍໄດ້ກິນ ບໍ່ແມ່ນບໍ່ເຄີຍ ມັນຫາຍາກ ຢູ່ໃນເມືອງລະບໍ່ຄ່ອຍມີລະແບບນີ້. ແມ່ນ. ຊົນນະບົດເຮົານີ້ມີ ຜູ້ເບິ່ງເຫັດນີ້ກໍເຕັມຢູ່ ເຫັດຂາວນີ້ນະ ມັນອອກຕາມປ່າຕາມດົງ. ຄັນອອກຈາກເຮືອນລະມັນໄດ້ຂອງກິນໂລດນະເນາະ. ແມ່ນລະ ບໍ່ເຄີຍແບບວ່າມາມືເປົ່າເນາະ. ຄັນອອກໄປມັນຕ້ອງໄດ້ ບໍ່ໄດ້ ຕັ້ງໃຈໄປຫາ ກໍໄດ້ຂຽດ ຕ້ອງໄດ້ອັນນັ້ນ ໄດ້ເຫັດ ໄດ້ຫອນ ໄດ້ ຄັນໄປນະ. ເຈົ້າກໍມີໝູ່ມີຄູ່ຢູ່ນະ? ມີ ມີເນາະ ຫຼາຍຄົນຢູ່ບໍ່ຢູ່ບ້ານ? ຫຼາຍ ອັນຜູ້ທີ່ກິນເບຍນຳຈຸອ້າຍ. ເອີ ກໍແມ່ນບໍ່ນະ? ແມ່ນ. ເອີ ກິນເບຍນຳເຂົາເຈົ້ານະໄດ໋ ບໍ່ແມ່ນນຳຈຸອ້າຍ ບໍ່ໄດ້ ບໍ່ໄດ້ກິນ ອ້າຍມາລໍຖ່າຍຄລິບຊື່ໆ ແລ້ວພໍດີເຫັນ ກຸ່ມເຂົາເຈົ້າຕ່າງຫາກ ເຂົາເຈົ້າມາວຽກ ເຂົາເຈົ້າໄປວຽກເຂົາເຈົ້ານະ. ເອີ ອັນນັ້ນກໍແມ່ນບໍ່? ແມ່ນ. ເອີ ລ້າງຈົນນ້ຳໃສພຸ້ນແຫຼະນາງເນາະ. ລ້າງສອງສາມນ້ຳ. ເຂົາບໍ່ໃສ່ກົບ ເພາະວ່າໃສ່ແລ້ວຂີ້ ໃສ່ໄຂ່ມັນອອກເນາະນາງ ແມ່ນບໍ່? ຫັ້ນເດ້ ຄັນໄປໃສ່ມັນກໍອອກເບິດເລີຍໄຂ່ມັນ. ມາໃບ້ກິນເອົາແບບນັ້ນນະ. ເຫັນເນາະ ນ້ອງນົວເນາະ. ແຊບເດ້ແບບນີ້ນະ ລູກສາວກົກໄດ໋ພີ່ນ້ອງເອີຍ. ກໍຣຽວປຸນນີ້ຢາໃຫ້ ປາຍຣຽວຣັກອັນນີ້ຢາໃຫ້. ເອີ ເອີ ໄປແລ້ວ ໄປແລ້ວບໍ່? ໄດ້ບໍ່? ເກືອບເນາະ. ໂດຍ. ໄປໝົດບ້ານເລີຍພີ່ນ້ອງ. ນີ້ແຫຼະ ວິຖີຊີວິດຊາວບ້ານປ່າແທ້ໆ ຮຽບ ຮ້ອຍ ເວົ້ານ້ອຍໆ ແຕ່ມີສະເໜ່. ມົນສະເໜ່ອອກຈາກໂຕເລີຍ. ໂອ້ຍ ຄັກເດ້ ຈັ່ງຊີ້ອ້າຍຕິດໃຈເລີຍເນາະ ອາຫານບ້ານປ່າຈັ່ງຊີ້ ໂອ້ຍ ສຸດຍອດ. ຂະໜາດບໍ່ໄດ້ກິນນີ້ກໍຍັງຮູ້ສຶກວ່າມີຄວາມສຸກແຫຼະ ອີ່ມແຫຼະ ເພາະວ່າມັນເປັນອາຫານທີ່ຫາຍາກພີ່ນ້ອງເອີຍ ອາຫານແບບຈັ່ງຊີ້. ອັນເຫັດນີ້ຈຸອ້າຍຊິກິນບໍ່? ໂອ້ ໄດ້ແລ້ວ ໄດ້ແລ້ວ ຂອບໃຈຫຼາຍໆ ໄວ້ໃຫ້ແຕ່ເຈົ້າກິນ ໄວ້ໃຫ້ ວ່າຍັງໄດ້ໄປທາງໜ້າຢູ່ ຈຸອ້າຍໄປທາງໜ້າ ຫາກິນໜ້າ ກິນຕົ້ມໝີ່ ແລ້ວກໍແລ້ວ ຈຸອ້າຍ ເອົານ້ຳແຫ້ງໆ ເອົາບໍ່ ນະ ແຫ້ງແລ້ວບໍ່? ຕົ້ມຫຍັງໃນໝໍ້ໝີ່. ແມ່ນ. ແລ້ວເນາະມື້ນີ້ເນາະ ໂອ້ ອາຫານການກິນ ໄວ້ໃຫ້ແມ່ເຖົ້າເຮັດບາດນີ້. ອັນນີ້ກໍຜັກໝາກອຶ ນີ້ ຄົບມາເລີຍ. ອັນນີ້ປະໃຫ້ເຂົາເຈົ້າເນາະມື້ນີ້ເນາະ. ອັນນີ້ເຈົ້າໄປໃສຕໍ່ບາດນີ້? ກວດເຮືອນ ກວດເຮືອນນີ້ບໍ່? ໂອ້ ໄປ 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 ນີ້ ເອີ ມາກໍຕ້ອງໄດ້ຊ່ວຍວຽກທຸກຢ່າງເດ້ພີ່ນ້ອງເອີຍ. ນີ້ກໍຊິກວດເຮືອນບາດນີ້ເນາະ ແຕ່ອາດຊິມືດໜ້ອຍໜຶ່ງເດີພີ່ນ້ອງເດີ. ວຽກລາວຫຼາຍເດ້ນະ. ໂອ້ ຫຼານສາວນີ້ດຸເນາະ ພໍ່ເຖົ້າເນາະ. ມາເຮືອນເລີຍ ມາວັນສຸກກໍມາ ມື້ນີ້ເຫັນຕອນວັນເສົາ ມານີ້ນະ ໄປໄຕ່ໄຟເນາະ. ມາປັດກວາດໃຫ້ພໍ່ເຖົ້າແມ່ນາຍ. ໂອ້ ນີ້ ເອີ ກວາດຢູ່ໃສກ່ອນນີ້? ເຮັດໃຫ້ທຸກວັນສຸກບໍ່ອີ່ຫຼ້າ? ທຸກເທື່ອທີ່ມາແມ່ນບໍ່? ລາວຮູ້ໜ້າທີ່ຂອງລາວນະ. ລາວຮູ້ໜ້າທີ່ຂອງລາວ. ມືດໜ້ອຍໜຶ່ງເດີພີ່ນ້ອງເດີ. ດຽວມື້ໜ້າອ້າຍຊິມາຢາມໃໝ່ເດີ. ໂດຍ. ອ້າຍຊິມາຖ່າຍໃໝ່. ບໍ່ອາຍຕິບາດນີ້? ບໍ່ ບໍ່ອາຍເນາະ. ໂດຍ. ຈື່ໜ້າຈຳຕາ ອ້າຍຊື່ຕຸກ ນີ້ ອັນນີ້ຊື່ໃຈ. ໂດຍ. ເອີ ອ້າຍຊື່ຫອມ ຮູ້ແລ້ວຕິ? ຮູ້ແລ້ວ ຮູ້ແລ້ວເນາະ. ບໍ່ບອກກໍຮູ້ພຸ້ນນະເນາະ. ແຕ່ຢູ່ອ້າຍຫາກະເຫັນແມ່ນບໍ່? ເອີ ຄັ້ງແລກພີ່ນ້ອງເນາະ ເພິ່ນກໍອາດຊິຕື່ນເຕັ້ນ ຫຼືວ່າມີຄວາມຢ້ານກົວໜ້ອຍໜຶ່ງ. ເນາະ ເຂີນໆອາຍໆນີ້ ບັນຍາກາດຢາກມືດໆໜ້ອຍໜຶ່ງ ແຕ່ທີ່ຈິງເພິ່ນໜ້າຕາເພິ່ນງາມພີ່ນ້ອງ. ຮ້ອນນັ້ນລະເນາະ. ຂອບໃຈເດີນາງເດີ. ຂອບໃຈ. ສະບາຍດີ. ກັບກ່ອນ. ໂອ້ ສາວໂອກັບນາງມະລິ. ສາວໂອກັບນາງມະລິ ນ້ອງມະລິ ອາບນ້ຳຢູ່ນີ້ຄູ່ມື້ບໍ່ລະ? ໂດຍ. ເອີເນາະ. ນີ້ ເດີລູກເອີຍ. ໂດຍ. ເຢັນເນາະ ຄືຢູ່ບໍ່ນະ? ນຶກເຂົ້າໂຮງຮຽນຢູ່ບໍ່? ຢູ່ຫ້ອງໃດນະ? ມ.2 ເອີ ຢູ່ ມ.2 ພຸ້ນເລີຍເນາະ ຮຽນພຸ້ນເລີຍເນາະ. ຜູ້ນີ້ເປັນອາຈານສອນ ເຄີຍເຫັນບໍ່? ເຄີຍເນາະ. ເຄີຍເຫັນບໍ່? ເຄີຍເຫັນເນາະ ແຕ່ບໍ່ໄດ້ສອນເຂົາເຈົ້າເນາະ ແຕ່ນາງໂນອາເຄີຍໄດ້ຍາມຫ້ອງເສັງ. ເອີ ເຈົ້າໄດ້ຍາມເນາະ. ໂອ້ ຍາມຫ້ອງເສັງ ເຮົາເສັງ ປ.5 ລາວຊິມາຍາມອີກໄດ໋ຈັກໜ້ອຍນີ້ເດີ ມ.4 ນະ. ເສັງ ມ.4 ອາຈານໄດ້ມາຍາມຫ້ອງເສັງ. ຢູ່ ມ.4 ແລ້ວບໍ່? ເຈົ້າຊິໄດ້ເຈີອີກນີ້ ສອງຄົນນີ້. ຍັງ ມ.3 ມ.2 ມ.2 ຍັງຮຽນອີກ 2 ປີພຸ້ນ. ອີກ 2 ປີເນາະ. ໂອ້ຍ ມີທູຂາວແລ້ວແຫນເຈົ້ານະ. ເປັນລູກສາວກົກບໍ່ ລູກສາວຫຼ້າ ລູກສາວກາງ? ລູກສາວກາງ. ໂອ້ ເປັນລູກສາວກາງ. ເອີຍເດ້ ມີບໍ່ເອີຍ? ເອົາຜົວແລ້ວ ໄປເຮັດວຽກ. ໂອ້ ໄປເຮັດຢູ່ຊິເດີ ເຮັດວຽກ ຢູ່ເມືອງ. ໂດຍ. ປາດໂທ້ ໄປເຮັດວຽກຢູ່ເມືອງເນາະ ໄປເຮັດວຽກຢູ່ເມືອງຫຼາຍເນາະ. ໜ້າທັງດັງຄົມ. ຜູ້ສາວບ້ານເຈົ້ານີ້ຈັກຄົນ? ຫຼາຍເດ້ເນາະ. ຫຼາຍ. ເປັນຮ້ອຍພຸ້ນບໍ່? ບໍ່ ມີຮອດ ນັບທັງຜູ້ໄປເຮັດວຽກໃນເມືອງ ຢ້ານຮອດແຫຼະຮ້ອຍ. ຍາມໄປສູ່ກິນດອງ ປໍ ໃສ່ເຮືອນເຈົ້າຢູ່ໃສລະ? ເຕັມ. ເອີ ຢູ່ ພຸ້ນ ພັນຍາງມາ ພັນຍາງມາທາງພີ້ ໄປໂຊນເອົາໝູ່ແມ່ນບໍ່? ໂຊນໝູ່ມາອາບເນາະ. ອໍ ແຕ່ກ່ອນບໍ່ມີນ້ຳລິນ ໄປອາບຢູ່ໃສນາງ? ໄປອາບນ້ຳເຊ ອາບຢູ່ບໍ່? ອາບນ້ຳເຊບໍ່? ໂດຍ. ຍ່າງລົງເຊພຸ້ນແຫຼະເນາະ. ຕໍ່ເມືອດຢູ່ໃນຫັ້ນ ອໍ ຕິຢູ່ໃນ ເອີ ຕໍ່ແຕ່ຕໍ່ກລີ ບັກກໍໄປຍິງ ຍິງລະເບີມເຊີ ເອີຍ ກູຕໍ່ກລີດຽວ ຊິເຊົາເຕກີ້. ໂອ້ ກິນມື້ນີ້ເລີຍບໍ່? ໂອ້ ເອົາແບບໂຫດເລີຍ. ຍອດ ເລືອກຮຽບຮ້ອຍ ມີແຮງ ບໍ່ມີພະຍາດ ເຂົາກິນແກງແຫ້ງປຶ້ງປັງ. ທີ່ເນາະ ອາບນ້ຳລິນ. ໂອ້ ອາບນີ້ຄູ່ມື້ບໍ່? ອ້າວ ບໍ່ໄດ້ຮຽນຊະ? ມື້ອື່ນໄປໃສມື້ອື່ນ? ຢູ່ເຮືອນ. ບໍ່ໄດ້ໄປຊ່ວຍວຽກບໍ່? ໄປຊ່ວຍວຽກບໍ່? ເຂົາຈັບຜີບໍ່? ໄປຈັກໜ້ອຍເນາະ ແລ້ວກໍມາ. ຂອບໃຈເດີ. ຂອບໃຈເດີ ຢ້ານເຈົ້າອາຍອາບນ້ຳ. ອາຍບໍ່? ບໍ່ອາຍເນາະ ເຄີຍແລ້ວ. ໂອເຄ thank you. ບໍ່ອາຍ ອາຍລະອາຍໂຕກ້ອງນີ້ອາຍ. ຄົນນະບໍ່ອາຍແມ່ນບໍ່? ອາຍກ້ອງໜ້ອຍໜຶ່ງ. ເອົາ ໄດ້ໄປກໍໄດ້ ເຈົ້າອາບນ້ຳຊະຕາມສະບາຍ. ນ້ອງມາ ໂຢ້ ໂຢ້ ອ້າຍນີ້ຕັ້ງໃຈວ່າຢາກມາຫາເສື້ອແດງ. ໂອ້ຍ ເພງ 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 ປາກບັກສິບແລ້ວ ປາກບັກສິບ ປາກບັກສິບ. ຊື່ໄດ້ເລີຍວ່ານີ້ນະ ລືມແລ້ວ. ສາວດຳ. ແມ່ນ. ອໍ ເອີຍນີ້ຊື່ວັນເລີຍເນາະ. ປັນ. ປັນ. ເອີຍກົກກໍຊື່ວັນ. ມີແຕ່ສະຫຼານກັບສະຫຼານ. ດັນ ເອີ ກໍແມ່ນບໍ່? ລາວນີ້ແຫຼະດັນນະ. ຊື່ລາວນີ້ ຊື່ນ້ອງດັນ. ເຈົ້າບໍ່ຊື່ດັນ ດັນໃຫ້ອ້າຍເດີ. ແມ່ນ. ນ້ອງວັນ ນ້ອງປັນ ນ້ອງດັນເນາະ. ແມ່ນ. ຜູ້ສາວບ້ານໃໝ່ເດ້ ປ່ອຍລອຍເນາະ. ປ່ອຍລອຍ. ເມືອງຫຍັງ? ເມືອງເຊໂປນ. ເມືອງເຊໂປນ. ເວົ້າຜູ້ໄທກໍເປັນບໍ່? ເວົ້າລູກຜູ້ໄທເຊໂປນ. ເປັນຢູ່. ເປັນຢູ່ເນາະ. ລອງເວົ້າໝູ່ດູ. ມີກ້ານະ ມີກ້ານະ ແນ່ ເອົາ ເວົ້າພາສາບຣູ ເອີ ອ້າຍຟັງແດ່. ຂ້ອຍມັກເຈົ້າເວົ້າແນວໃດ? ເກືອເບີນໄມ້. ເອີ ຄືກັນ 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 ຄືເບີນໄມ້ຄືກັນ. ຂ້ອຍຄິດຮອດເຈົ້າເດ້. ຄືສະເຫຍີໄມ້. ຄືກັນ. ເອີ ຄືສະເຫຍີໄມ້. ຄືສະເຫຍີໄມ້. ຄືສະເຫຍີໄມ້ ເດີ ຈື່ເດີ ເດີ. ຄືສະເຫຍີໄມ້ເນາະ. ກັບອີ່ຫຍັງເກາະ ຄືເບີນໄມ້ບໍ່? ຄືເບີນໄມ້. ແມ່ນບໍ່? ແມ່ນ. ເອີ ຄືເບີນໄມ້ ແລ້ວຂ້ອຍຮັກເຈົ້າ. ແມ່ນ. ຄືສະເຫຍີໄມ້. ອັນນີ້ເນາະ. ອໍ ເອົາ ຄິດຮອດກັບຄຳວ່າຮັກປະມານນີ້ເນາະ. ເອີ ອັນນີ້ສາວງາມ ສາວຊ້າ ສາວລືບໍ່? ສາວງາມບ້ານໃໝ່ແມ່ນບໍ່? ຮະ? ພີ່ນ້ອງ ຂອງດີມີ ຖືວ່າ ສຳພາດເພິ່ນຫຼາຍບໍ່ໄດ້ ເອົາໄວ້ເທື່ອໜ້າ. ໂອກາດດີເດ້ພີ່ນ້ອງ ທີ່ໄດ້ມາເຈີເພິ່ນໃນນີ້ເນາະ. ຂາກັບມາຊິແວ່ຫຼິ້ນນຳເດີ.